ທີ່ເຂົາຍັງບໍ່ທັນເອົາມາໃຫ້ ຍັງໄດ້ຈັກເສັ້ນ? ຍັງສີ່ ຍັງສີ່ ໂດຍ ຍັງສີ່ ແຕ່ວ່າເງິນນະໄປແລ້ວ ໄປແລ້ວ 200,000 ປາຍ 200,000 ປາຍ ແຕ່ໄມ້ຍັງບໍ່ທັນເຫັນ ໂດຍ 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 ເຫັນຢູ່ເສັ້ນໜຶ່ງ ເຫັນເສັ້ນໜຶ່ງນີ້ ລຽບຮ້ອຍ ມັງຈັງ ໄວແນ່ເນາະ ໄວແນ່ ຟ້າວແນ່ ຂ້ອຍກໍບອກຢູ່ວ່ານີ້ ໃຫ້ເຮັດໄວໆແນ່ ເພິ່ນກໍ ຟ້າວຢາກຍໍເລີຍ ຟ້າວຢາກຍໍ ຜູ້ຊ່ອຍກໍຢາກເຫັນ ໃຫ້ເປັນຮູບເປັນຮ່າງ ເປັນເຫັນວ່າມີເຮືອນກັນເນາະ ບໍ່ເຫັນໃຈຄົນບໍ່ມີເຮືອນເລີຍ ຈັກລ້ານ ເວົ້າຊີວິດ ມັນນີ້ແຫຼະ ບາງເທື່ອກະດ້ວຍຄວາມເປັນພີ່ນ້ອງ ເວົ້າແຮງກໍບໍ່ໄດ້ ບາງເທື່ອເວົ້າແຮງກໍວ່າຜິດ ເວົ້າຄ່ອຍພັດໄດ້ໃຈຫັ້ນນາ ແມ່ນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ມື້ນີ້ມາຫາລຸງດອນຄືເກົ່າ ພໍ່ແມ່ພີ່ນ້ອງ ມາເບິ່ງວ່າລຸງດອນເພິ່ນຊິໄດ້ຍົກເຮືອນບໍ່ມື້ນີ້ ຫຼັງຈາກທີ່ວານນີ້ເພິ່ນກໍວ່າຈະໄດ້ຍົກມື້ນີ້ ພໍ່ແມ່ພີ່ນ້ອງ ແຕ່ເຫດການມັນແປຜັນໄປເນາະ ເຊິ່ງກະມີເຫດການທີ່ລຸງດອນກໍບໍ່ຄາດຄິດ ພໍ່ແມ່ພີ່ນ້ອງ ດຽວໄປຟັງຈາກປາກເພິ່ນເອງນັ້ນແຫຼະ ຜູ້ເຈົ້າຂອງວ່າຈ້າງ ຜູ້ໄປຕັດໄມ້ ຜູ້ໄປຊອຍໄມ້ໃຫ້ເພິ່ນນະ ບໍ່ຮູ້ຄືກັນ ບ່າວນົງກໍບໍ່ຮູ້ເຮັດເນາະ ໂດຍ ດຽວໄປເບິ່ງນຳກັນ ພໍ່ແມ່ພີ່ນ້ອງ ໂຕ ຕອນນີ້ກຳລັງນັ່ງລົມກັບເພິ່ນ ເວົ້າໄປເວົ້າມາເລື່ອງ ສະບາຍດີອາລຸງ ສະບາຍດີລູກ ໂດຍ ສະບາຍດີ ເປັນຈັ່ງໃດມື້ນີ້? ວ່າຢາກຍໍມື້ນີ້ແຫຼະ ຫາກກະນ້ອງຊາຍວ່າຈັກເພອີກ ຈັກເພ ໂດຍ ເລີຍສະຕິງນັ້ນບໍ່? ໂດຍ ກໍເລີຍເລື່ອນໄປອີກ ວັນພຸດພະຫັດເດືອນນີ້ແຫຼະ ເດືອນໜ້າ ເດືອນຊິດັບນີ້ອອກມານີ້ ຊິໄດ້ຍໍ ເອົາກະເທີນເລີຍເດ້ ນີ້ມັນຢາກດັບແລ້ວ ມື້ອື່ນກໍດັບແລ້ວນີ້ ເຈົ້າຊິເອົາຂຶ້ນຈັກຄ່ຳຊັ້ນ? ໂອ້ຍ ຫວັງຖືກວັນຫຍັງ ວັນຄານ ວັນພຸດ ວັນເສົາ ວັນເສົານີ້ ໂອ້ ວັນພຸດໜ້າເນາະ ໂດຍ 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 ວັນພຸດ ເອົາເລີ່ມແຕ່ວັນພຸດເລີຍ ໂອເຄ ໄດ້ຍໍ ວັນພຸດ ໂດຍ ເລື່ອງມັນມີອີ່ຫຍັງທີ່ມັນຂາດໄປ? ຂາດນີ້ບໍ່? ຂາດນີ້ໄມ້ນີ້ແຫຼະຫຼານເອີຍ ກັບເຈົ້າ ເຮົາຈະ ນີ້ນາ ຈະມຸງສັງກະສີ ບ້ານເຮົາ ອັນນັ້ນນາ ນະ ແປມັນຫັ້ນ ໄມ້ແປນັ້ນບໍ່? ໂດຍ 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 ບັດເຮົາຊິຕອກສັງກະສີໃສ່ ໝົດເທົ່ານັ້ນແຫຼະລູກ ກັບແປ້ນຫັ້ນ ແປ້ນປູນີ້ແຫຼະ ໝົດເທົ່ານັ້ນ ຄັນແລ້ວໂຕນັ້ນແຫຼະ ໂອ້ໂຫ ສະບາຍ ຄັນໄດ້ໂຕນັ້ນຄືໄດ້ຄົບເລີຍ ໂດຍ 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 ໂອ້ ໂດຍ ໂດຍ ໂອ້ຍ ລູກເອີຍ ຄັນໄດ້ໂຕນັ້ນແຫຼະ ຢ່າ ບໍ່ຢາກໄດ້ເງິນຄຳທອງນະ ຢ່າ ຊ່ຳນັ້ນພໍໄດ້ນອນຢູ່ເລີຍ ພໍໄດ້ນອນກໍພໍແລ້ວເນາະ ໂດຍ ລູກ ໂດຍ ແມ່ນ ແຕ່ວ່າໄມ້ນະກໍຄົບແລ້ວ ເສົາກໍຄົບແລ້ວ ໂດຍ ຄົບໄປແລ້ວ ມື້ວານນີ້ເພິ່ນເອົາມາໃຫ້ເສົາໜຶ່ງບໍ່? ໂດຍ ຕອນແລງເຂົາມາໃຫ້ເດ້ ເຂົາບາກໄວ້ເດ້ ເຂົາບາກໄວ້ແລ້ວເນາະ ວ່າຢາກຍໍເສົານີ້ ເຂົາບາກລຽບຮ້ອຍແລ້ວ ໄປຖາມນ້ອງຊາຍວ່າບໍ່ໄດ້ ຍັງບໍ່ໄດ້ ເຂົາວ່າ ໂອ້ ຍັງບໍ່ໄດ້ເນາະ ໂດຍ ຄັນບໍ່ບຸກ ໂອ້ຍ ເພິ່ນຈົນກິນເປັດໄວ້ແລ້ວ ເພິ່ນວ່າສາມຄົນ ສີ່ຄົນກໍໄດ້ນັ້ນບ່າວ ວ່າຍໍຊ່ຳນີ້ ເປັດນະກິນໄວ້ແລ້ວ ເຂົາກິນແລ້ວລະ ອ້າວ ຕອນແລງຫາ ເຂົາກິນແລ້ວ ຕາຍບາດນີ້ ເຂົາກິນໄວ້ແລ້ວ ກໍວ່າບໍ່ຫາຄົນຫຼາຍດອກ ແລະ ເຂົາກິນວານນີ້ຕອນແລງ ໂດຍ ເອົ້າ ຄືກິນກ່ອນເນາະ ວຽກບໍ່ແລ້ວກໍກິນກ່ອນ ເຂົາວ່າບໍ່ຫາຄົນຫຼາຍ ເອົາແຕ່ສອງ ສອງສາມຄົນ ສອງສາມຄົນກັບຄົນໃນເຮືອນຫຼານເຮົາເອງນີ້ຍໍກໍໄດ້ວ່າ ແນວນັ້ນແຫຼະ ຈຳເປັນຂ້ອຍກໍໃຫ້ເຂົາກິນຊະ ເຂົາວ່າຄິດວ່າລຸງກໍບໍ່ມີແລ້ວນະ ບໍ່ໃຫ້ຊື້ອີກລະວ່າ ກິນມື້ວານນີ້ຖືວ່າແລ້ວໄປເລີຍ ໂດຍ ບັດມື້ຍົກມື້ຍໍຈັ່ງບໍ່ໄດ້ຫາກັນອີກ ຄັນເຮົາມີກໍຊື້ດຳໄກ່ດຳໂຕດຳຫຍັງກໍໄດ້ລູກ ບໍ່ວ່າຫຍັງ ຄັນເຮົາຄິດເຫັນນະ ຄັນບໍ່ໄດ້ແລ້ວກໍແລ້ວໄປ ທາງຫຼານເວົ້າແນວນັ້ນແຫຼະ ຢ່າ ແຕ່ວ່າໄມ້ເສັ້ນ ໄມ້ຄືບໍ່ ໄມ້ແປນີ້ບໍ່? ໂດຍ ແປແລະ ແປເຮົາຕອກສັງກະສີໃສ່ອັນນີ້ ຕົວນັ້ນແຫຼະ ເສັ້ນໃຫ້ແຕກນີ້ເລີຍ ມັນນັ້ນນີ້ ໄມ້ເສັ້ນ ໂດຍ ກໍໄມ້ເສັ້ນນັ້ນແຫຼະ ກໍຕະລັງນີ້ເນາະ ຈັບແປ້ນປູນີ້ໝົດເທົ່ານັ້ນລູກ ຄັນໄດ້ຈຸດນີ້ແຫຼະໂອເຄ ແຕ່ວ່າໄມ້ຕົວນັ້ນ ໄມ້ເຄືອເນາະ ເພິ່ນວ່າຍັງໄດ້ຈັກເສັ້ນກໍເສັ້ນໜຶ່ງ ໄດ້ຄົບ ທີ່ເຂົາຍັງບໍ່ທັນເອົາມາໃຫ້ ຍັງໄດ້ຈັກເສັ້ນ? ຍັງສີ່ ຍັງສີ່ ໂດຍ ຍັງສີ່ ແຕ່ວ່າເງິນນະໄປແລ້ວ ໄປແລ້ວ 200,000 ປາຍ 200,000 ປາຍ ແຕ່ໄມ້ຍັງບໍ່ທັນເຫັນ ໂດຍ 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 ເຫັນຢູ່ເສັ້ນໜຶ່ງ ເຫັນເສັ້ນໜຶ່ງນີ້ ລຽບຮ້ອຍ ມັງຈັງບາດນີ້ ເງິນກໍເອົາໄປແລ້ວ ໄມ້ກໍຍັງທັນມາ ຍັງ ໂອ້ຍ ຄັນ ຊານຳໝູ່ແບບນີ້ແລ້ວ ຄັນເວົ້າແລ້ວ ແຮງພັດແຮງໂພດ ລູກເອີຍ ຈັກຊິວ່າແນວໃດ. ຄັນເວົ້າແຮງກໍວ່າຜິດໃຈເພິ່ນບໍ່? ຂ້ອຍງົງໝົດ. ເມື່ອຍນຳເນາະ. ເມື່ອຍ ຄືເຈົ້າເຫັນວານນີ້ແຫຼະ ເຈົ້າບອກວ່າເຮັດໃຫ້ນາຍແດ່ ໃຫ້ລຸງ ໃຫ້ໄດ້ໄວໆແດ່ເນາະ ໄວໆແດ່ ຟ້າວແດ່. ຂ້ອຍກໍບອກຢູ່ວານນີ້ ໃຫ້ເຮັດໄວໆແດ່ ເພິ່ນກໍ ຟ້າວຢາກຍໍເລີຍ ຟ້າວຢາກຍໍ ຜູ້ຊ່ອຍກໍຢາກເຫັນ ໃຫ້ເປັນຮູບເປັນຮ່າງ. ລາວກໍວ່າ ບໍ່ຍາກ ເຄື່ອງຈັກຕາຍພຸ້ນນະ. ເຄື່ອງຈັກຕາຍມັນກ່ຽວຫຍັງກັບຜູ້ຈ້າງເນາະ. ເງິນກໍເອົາໄປກິນເລີຍ. ຂ້ອຍງົງເລີຍລະ. ມັນນັ້ນມັນຄວາມຮັບຜິດຊອບຂອງເຈົ້າແລະ ເຄື່ອງຈັກເຄື່ອງເຈິກ ແມ່ນບໍ່? ຜູ້ນັ້ນໄປຖາມ ຜູ້ນີ້ໄປຖາມ ຂ້ອຍວ່າຢ່າແລະ ປວດຫົວຂ້ອຍ. ຂ້ອຍຊິຢູ່ໄປ ບໍ່ແລ້ວ ຄວາມຈິງມັນກໍຈັ່ງຊັ້ນເດ້ເອື້ອຍເອີຍ. ໝູ່ກໍບໍ່ຄິດເຫັນເຮົາເນາະ. ເຮົາຈ້າງໝູ່ແລ້ວໝູ່ໄປຊິວ່າອັນນີ້ ຈັກໜ້ອຍໝູ່ຖາມວ່າ ເຮີ້ຍ ເຫິງປານໃດ ຈັກໜ້ອຍເຫິງປານໃດ. ໂອ້ຍ ໝູ່ກໍຕ້ອງ ໝູ່ກໍຕ້ອງຮັບຜິດຊອບແຫຼະ. ເອົາແລ້ວ ຄັນວ່າບໍ່ແມ່ນຊິເຮັດຫຼິ້ນເວົ້າ ໝູ່ ກໍແມ່ນ ຄັນທຸກຍາກກໍຢ່າ ຂໍໃຫ້ມີໝ່ອງນອນ ເອົາແລ້ວ ໝ່ອງຫຼັບໝ່ອງນອນ ທີ່ເລື່ອງຫາຢູ່ຫາກິນ ເຮົາກໍພໍໄດ້ຫາຢູ່ຫາກິນໄດ້ຢູ່ ນະໝູ່. ອັນນີ້ໝູ່ບໍ່ຄິດເຫັນເຮົາ ໝູ່ກໍບໍ່ຄິດເຫັນ ເຫັນວ່າມີເຮືອນກັນເນາະ ບໍ່ເຫັນໃຈຄົນບໍ່ມີເຮືອນເລີຍ. ເອົາ ໂອ້ຍ ຢ່ານະ ເລື່ອງແນວນັ້ນບໍ່ເຮັດລະ ບອກຂ້ອຍວ່າ ບໍ່ໃຊ້ກຳລັງແນວນັ້ນດອກ. ທຸກເວລາ ໝູ່ກໍຄິດເຫັນ ບໍ່ ອັນ ຄົນຂະໜາດບໍ່ແມ່ນເຈົ້າຂອງເຮືອນກໍຍັງຢາກຂຶ້ນນຳເດ້ນີ້. ຂຶ້ນແລ້ວວ່າເອົາເງິນໄປກິນເລີຍ ມັນຊ້າໄວ້ຫຍັງດອກ ເສຍເວລາ. ອ້າວ ເສຍເວລາ ເຍີນໄປເລື້ອຍໆ. ໂອ້ຍ ຜູ້ຄອງກໍຄອງ ຜູ້ຖ້າກໍຖ້າ. ຄົນເຮົາເວົ້າຊ່ຳນັ້ນກໍເຂົ້າໃຈແລ້ວ ເຮົາວ່າຊິເຊັນຊິສູນ ບໍ່ ບໍ່ເຮັດດອກຫຼານ ເວົ້າຊື່. ມັນນີ້ແຫຼະ ບາງເທື່ອກໍດ້ວຍຄວາມເປັນພີ່ນ້ອງ ເວົ້າແຮງກໍບໍ່ໄດ້ ບາງເທື່ອເວົ້າແຮງກໍວ່າຜິດ ເວົ້າຄ່ອຍພັດໄດ້ໃຈຫັ້ນນະ. ແມ່ນຄວາມ ແມ່ນບໍ່? ເວົ້າຄ່ອຍໆນີ້ ລາວບໍ່ເປັນຫຍັງດອກ ເພິ່ນວ່າ ເຈົ້າລະຍິນວ່ານີ້ ເອີຍ ບໍ່ເປັນຫຍັງດອກ ຄັນຂ້ອຍເວົ້າແລ້ວກໍບໍ່ຢາກເຫັນໜ້າເລີຍເດີ ຂ້ອຍເວົ້າຊື່ ຫຼານເອີຍ ຂ້ອຍເວົ້າຊື່ ເຈົ້າບໍ່ມາຫາຂ້ອຍກໍຢ່າແລ້ວ ບ່າວນົງ ເນາະ. ແມ່ນໆໆ ແມ່ນຂ້ອຍວ່າຂ້ອຍຊິເຮັດດິນເດີ ເຈົ້າກໍຄິດເຫັນຂ້ອຍໜຶ່ງວ່າຂ້ອຍບໍ່ມີບ່ອນຢູ່. ນີ້ກໍມັນໃໝ່ນະ ກໍຄົບຢູ່ ເສົາກໍຄົບແລ້ວນີ້ ຫົກເສົາໃຫ້ພີ່ນ້ອງ ຄົບມາແລ້ວເດີເສົານີ້ ຫົກເສົາ ບາກໄປແລ້ວ ໄມ້ນີ້ກະ ຕົວນີ້ກະຄືຊິຄົບໃຫ້ພີ່ນ້ອງ. ອັນໃດກໍແສນໝົດ ມີແຕ່ໄມ້ລະແສນ ເສັ້ນລະແສນ. ຕົວນີ້ນີ້ມັນໃຊ້ຈັກເສັ້ນກໍຕົວນີ້? ອັນນີ້ຮະ ຕົວຍາວນີ້ ເສັ້ນດຽວໂລດໄດ໋ລູກ ນີ້ 4 ແມັດນີ້ 4 ແມັດເລີຍ. ໂອ້ 4 ແມັດເລີຍເນາະ. ເສັ້ນດຽວນີ້ຄືໃຊ້ໄມ້ເສັ້ນຕົວນີ້ແມ່ນໄມ້ຕົວນີ້ບໍ່? ບໍ່ແມ່ນ ກໍຊອກມັນນີ້ ຂ້າງນີ້. ຂ້າງນີ້ ອັນນີ້ຂ້າງ. ຂ້າງມັນແຫຼະນີ້ ຊິໃສ່ນີ້ນະ. ເອົາຂ້າງ ອັນນີ້ຂໍ້ສອງ ອັນນີ້ຂໍ້ສອງ ຂໍ້ສອງນັ້ນຄືເສັ້ນຕົວນີ້. ໂດຍໆ ນີ້ເດ້ຂໍ້ສອງນີ້ ນີ້ ກໍຂ້າງນຳເພິ່ນຂໍ້ສອງນີ້ແລ້ວ. ຈຸດນີ້ຫັ້ນໄດ້ໝົດແລ້ວ ຈຸດນີ້ຫັ້ນ ຕົວນີ້ໄດ້ເບິດແລ້ວ ຍັງເຫຼືອແຕ່ຕົວນີ້. ໂດຍ ຕົວເທິງ ຕົວລຸ່ມນີ້ເດ້ ມັນບໍ່ຄົບກັນເດ້. ຕົວເທິງ ຕົວລຸ່ມກັບຕົວເທິງ. ໂດຍໆ ອັນນີ້ຂໍ້ສອງ. ຂໍ້ສອງ ນັ້ນແຫຼະ ມັນຍາກ ເຮົາຍໍບໍ່ໄດ້ຮະ. ແມ່ນແຫຼະ ເພາະວ່າ ຫົກໂຕພຸ້ນ ຫົກໂຕເນາະ. ໂດຍ ຫົກເຄື່ອງມັນພຸ້ນແຫຼະ. ຊານຳນອກນຸ່ງແບບນີ້ແຫຼະ ລຳບາກລຳບົນນີ້ເດ້. ອ່ະ ໄປພີ່ນ້ອງ. ໂອ້ ມື້ວັນພຸດໜ້ານີ້ໃຫ້ໄດ້ລະ. ພຸດໜ້າໃຫ້ມັນແລ້ວ. ໂດຍ ວັນພຸດ ຖືວ່າເລື່ອນໄປອີກເລີຍເດ້ເນາະ. ໂດຍ ເລື່ອນແລ້ວລູກ ມັນເດືອນດັບເລີຍເດ້ ເຮັດແນວໃດຊະ. ຄັນບໍ່ເລື່ອນກໍຄືເກົ່າ ຄັນໝູ່ຍັງບໍ່ເຫັນຊອຍໃຫ້ນີ້ ຊ້າເຈົ້າແຫຼະ. ຖ້າເຈົ້າແທນທີ່ຊິໄດ້ພາວເຮັດພາວພັງ. ໂອ້ຍ ສະໝໍນ້ອຍກວ່າລະ ປາໜຶ່ງ ມີນຳແມ່ບ້ານແມ່ນໂລດ ໝູ່ກິນເວລາເຮົາ ໝູ່ກິນເຮົາພ້ອມ. ເສ ສຍທັງເງິນທັງຄຳ ແຕ່ວ່າ ເອົ້າ ຖ້າເບິ່ງວັນພຸດ ວັນພຸດໜ້າ ວັນຄານນີ້ຕ້ອງໃຫ້ມັນແລ້ວ ຕ້ອງໃຫ້ມັນໄດ້. ເພິ່ນຊິວ່າແລ້ວ ໂອ້ຍ ເລື່ອນອີກແລ້ວ. ໂອ້ຍ ເວົ້າລະຍິນຢູ່ ເຈົ້າກໍຈົນໄດ້ເນາະ ເວົ້າວ່າໃຫ້ເຮັດໃຫ້ແລ້ວເດີ ເຮັດໃຫ້ແລ້ວເດີ. ອັນນີ້ວ່າບໍ່ແລ້ວບໍ່ໄດ້ ແມ່ເຊັນກໍຍໍບໍ່ໄດ້. ເດືອນດັບນີ້ຍໍບໍ່ໄດ້ເນາະ. ບໍ່ໄດ້. ກໍຄ່ຳໜຶ່ງສອງຄ່ຳ. ກະຄ່ຳໜຶ່ງສອງຄ່ຳ ວັນເສົາໜຶ່ງຄ່ຳ ວັນທິດສອງ ເລີ່ມຕັ້ງແຕ່ໜຶ່ງຄ່ຳຂຶ້ນໄປຍໍໄດ້ເນາະ. ໄດ້ໝົດ. ໄມ້ຄົບມັນບໍ່ເປັນຫຍັງ. ຄັນໄມ້ຄົບ ຄັນເດືອນດັບ ໃຜຊິໄປຍໍ. ລຳ ເຮົາຊິດັບໄປນຳເຂົາບໍ່ເດືອນ. ເຮັດບໍ່ໄດ້ລູກ ຄັນບໍ່ຄອຍແຮງຢາກ ເປັນອາຍ ພໍ່ຊິເຈົ້າສອນຂ້ອຍວ່າຫັ້ນ. ຂ້ອຍກໍມາຫຼິ້ນຂີ່ລົດ ພໍ່ຊິເຈົ້າສອນ ສອນກັນ ໂອ້ຍ ຮີດຄອງ ເລີກງາມຍາມດີນີ້ເນາະ. ພໍ່ຊິເຈົ້ານ້ອງ ນ້ອງເພິ່ນເຮັດ. ແມ່ນຢູ່. ຄົນອື່ນຄົນໄກ. ພໍ່ລາວກໍຖືແນວມື້ນີ້ ແຕ່ຂ້ອຍຫັ້ນບໍ່ຄ່ອຍຖືດອກ. ຂ້ອຍຖືວ່າມື້ໃດຂ້ອຍພ້ອມ ມື້ນັ້ນແຫຼະມື້ດີ. ບໍ່ ຄັນເດືອນດັບນີ້ໃຜກໍບໍ່ເຮັດ. ບໍ່ນ້ອງລາວ ຄັນຄ່ຳໜຶ່ງສອງຄ່ຳ ຂຶ້ນເນາະ ຂຶ້ນ ຄັນແຮມດັບນະບໍ່ໄດ້. ເພິ່ນຢ້ານດັບຫາຍຕາຍວອດໄປນຳ. ແນວນັ້ນນະ. ຄັນຂຶ້ນນີ້ຄື ຄັນແຮມ ສ້າງລູກປຸກຂຶ້ນຫັ້ນນະ ເພິ່ນວ່າ. ເກັບຢາກໄຖນະ. ເວົ້າພື້ນກໍຈັ່ງຊັ້ນແຫຼະ ຮີດຄອງປະເພນີ ພໍ່ແມ່ພີ່ນ້ອງ. ແຕ່ວ່າຈັ່ງໃດກໍເອົາໃຫ້ມັນໄດ້ໄມ້ກ່ອນ. ໂດຍໆ ວັນພຸດນີ້ໃຫ້ສຳເລັດເລີຍ. ບາງເທື່ອເຂົາເຫັນເຖິງຄົນເຂົາອີ່ຕົນສັດ ເຂົາກໍຊ່ວຍໄມ້ຕອກໄມ້ແປ້ນນັ້ນ. ຖ້າເພິ່ນເຫັນກໍເພິ່ນຢາກຊ່ອຍຕື່ມຫັ້ນແລ້ວ. ເຈົ້າໄດ້ກໍສ່ຳຂ້ອຍໄດ້ຄືກັນ. ລຸງໄດ້ກໍສ່ຳເຮົາໄດ້ຫັ້ນແລ້ວ ເຫັນຜູ້ ເບິ່ງໃນຄວາມແຕກຕ່າງ ຫຼັງພຸ້ນກັບຫຼັງນີ້. ໂອ້ຍ ຜູ້ຫຼັງນີ້ກໍບໍ່ໄດ້ຕົນຫຼັງນີ້ນີ້ບໍ່ເນາະ. ໃຫ້ນອນໃຫ້ສົນແດ່ ຢູ່ຕາລາງເຮືອນກໍຍັງໄຄເນາະ. ອັນນີ້ລະ ປາດໂທ້ ຈັກຊິວ່າຈັ່ງໃດລະ ນອນສົນກໍບໍ່ໄດ້. ຈັກເຮືອນຫຼັງໃດເຂົາປູກດອກກຸຫຼາບ ເຂົາປູກດອກເຜິ້ງຫຼາຍບໍ່? ໄດ້ປ່ວຍບາງກາຍ ແຕ່ກໍ ແມ່ນແຫຼະ. ກໍໄປເຮັດໂກະໄມ້ນາງອາຍນາງນະລຸງໄດ້ ກໍໄປເກົາຕະດັກສຳການການນະ ມື້ນີ້ກໍມາຫາອ້າຍລຸງ ອ້າຍລຸງເພິ່ນລະມາຫາອ້າຍດອນ ກໍໄດ້ໂອ້ລົມຄຸຍເລື່ອງການເຮັດເຮືອນເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ. ກໍຖືວ່າເລື່ອນໄປອີກເທື່ອໜຶ່ງ ກໍຖືວ່າໃຫ້ມັນວິດ ເດືອນດັບ ເດືອນດັບກ່ອນ. ໂດຍ ປະມານວັນ ວັນພຸດໜ້າ ວັນພຸດໜ້າ. ໂດຍ ວັນສຸກນີ້ກໍດັບແລ້ວ ວັນເສົາກໍແຮມໜຶ່ງ ຂຶ້ນໜຶ່ງຄ່ຳເນາະ ກໍຈະເປັນເລີກງາມຍາມດີ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງກໍໄດ້ຖາມເລື້ອຍວ່າຍົກມື້ໃດ ຍໍມື້ໃດ ກໍ ເຮົາກໍປວດຫົວກັນເນາະ ເພິ່ນກໍຄືເຫັນວ່າແຫຼະ ພໍ່ແມ່ພີ່ນ້ອງທີ່ຄຸຍກັນ ພໍສະຫຼຸບໄດ້ວ່າ ຜູ້ອັນຊອຍໄມ້ໃຫ້ກໍຍັງບໍ່ທັນຊອຍ ເພິ່ນວ່າເຄື່ອງຈັກເພິ່ນພັງ ເຄື່ອງຈັກເພິ່ນເສຍ ແລ້ວມັນກໍເລີຍເຮັດໃຫ້ລ່າຊ້າ. ໂດຍ ແຕ່ວ່າເງິນທີ່ ເອົາໄປກິນໝົດແລ້ວ ເອົາວ່າຈ້າງນັ້ນ ເພິ່ນໃຫ້ໄປແລ້ວ 200,000 ກີບ 230,000 ກີບ. 230,000 ກີບ. ໂດຍ ແຕ່ເພິ່ນເອົາໄປແລ້ວ ໃຫ້ເພິ່ນເນາະ ແຕ່ວ່າໄມ້ກໍຍັງບໍ່ທັນອັນນີ້ ກໍບໍ່ວ່າເພິ່ນເນາະ ເພາະວ່າເຄື່ອງເພິ່ນພັງ. ແຕ່ວ່າມັນກໍຄວນຢູ່ໃນຄວາມຮັບຜິດຊອບຂອງເພິ່ນນັ້ນ ໃຫ້ເລັ່ງໃຫ້ລີບວ່າຊັ້ນເຖາະ. ໂດຍ ເນາະ. ໂດຍ ຈັກໜ້ອຍເຮົາກໍຢາກ ຜູ້ດິຕົນຜູ້ຄົນບໍ່ມີເຮືອນຢູ່ກໍຍັງໄຄ ເພິ່ນກໍຢາກໄດ້ເຮືອນຫຼັງໃໝ່ຫຼັງງາມຢູ່ ພໍໄດ້ຢູ່ໄດ້ນອນວ່າຊັ້ນເຖາະ. ເພາະວ່າວານນີ້ກະເສົາບໍ່ພໍ ເພິ່ນກໍເລີຍມາໃຫ້ຄົບຮຽບຮ້ອຍ. ຕອນແລງເອົາມາໃຫ້ຄົບ ຕອນແລງເພິ່ນກໍມາໃຫ້ ຄິດວ່າຊິໄດ້ຍໍຫັ້ນແຫຼະ. ຫຼານກໍເພິ່ນວ່າ ໂອ້ຍ ນ້ຳບ່າວເອີຍ ໄມ້ບໍ່ຄົບລະຢ່ານະ ວ່າມື້ໃໝ່ຊະ ມື້ໃໝ່ຊະ ເຮືອນກໍດັບແລ້ວ. ກໍຢ່າເລີຍ ເອົາ ແລ້ວແຕ່ວ່າ ເອົາ ຈັ່ງໃດກໍອັນນັ້ນຊະ ຂອບມົກຂອບໃຈເພິ່ນແດ່ອີກຄັ້ງໜຶ່ງ. ຂອບມົກຂອບໃຈນະ ເອົາ ຢູ່ດີມີແຮງ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ໃຫ້ ສຸຂະພາບ ສຸຂະພາບເຂັ້ມແຂງ ລ່ຳລວຍ ໃຫ້ລ່ຳໃຫ້ລວຍ ໃຫ້ເບິ່ງລູກເບິ່ງເຕົ້ານີ້ ໃຫ້ໄດ້ຊ່ວຍກວ່ານີ້ອີກ ຕໍ່ໜ້າຕໍ່ໄປ ໃຫ້ໝັ້ນໃຫ້ຍືນ ພໍໄດ້ເພິ່ງໄດ້ອີງ ມັນຂະໜາດນັ້ນ ກໍຕະລັງ ອັດ ເອົາ ຈັ່ງໃດກໍຢູ່ດີມີແຮງ ເມື່ອວັນ ຄືເກົ່າ ເຈັບຢ່າໄດ້ ໄຂ້ຢ່າມີ ໄປພີ່ນ້ອງ ວັນພຸດນີ້ຖືວ່າແລ້ວ ສຳເລັດ ສຳເລັດແນ່ນອນ. ໂດຍ ວັນເສົາ 1 ຄ່ຳ ທິດ 2 ຈັນ 3 ຈັນ 3 4 ສຸກ. ເຂົາວ່າວັນ ສີ່ຄ່ຳ ວັນຄານນີ້ເບິ່ງຕະມອນ ຄັນເບິ່ງໄດ້ເລື່ອງຄົບຈຸງພະນຳເດີ. ໂອເຄ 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 ບໍ່ຫາແຕ່ວັນພຸດດອກ ຄັນໄດ້ຄົບມາ. ມື້ນີ້ກໍຊ່ຳນີ້ກ່ອນ ໄປພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ເບິດສູ່ຄູ່ສູ່ຄົນ.